ເອົາລະ ມີຫຼາຍໆທ່ານສົນໃຈກ່ຽວກັບການບິນໂດຣນໃນງານບຸນວັນຊາດທີ 2 ທັນວາ ຄົບຮອບ 50 ປີ ວັນສະຖາປະນາ ສປປ ລາວ ຄົບຮອບ 50 ປີ. ສະນັ້ນ ຫຼາຍຄົນວ່າສົງໄສວ່າແມ່ນໃຜມາບິນໂດຣນໃຫ້ ຄືວ່າຈົບວ່າງາມແທ້ໆເນາະເຈົ້າທ່ານຜູ້ຊົມ. ເອົາ ກ່ອນອື່ນຕ້ອງຂໍຂອບໃຈນຳທ່ານຜູ້ຊົມທຸກທ່ານທີ່ເບິ່ງຄລິບນີ້ພຽງແຕ່ຄລິບດຽວ ມີຍອດວິວສູງເຖິງ 3,600,000 ກວ່າວິວ. ໂອ້ໂຫ ບໍ່ທຳມະດາເຈົ້າທ່ານຜູ້ຊົມ. ຕ້ອງຂໍຂອບໃຈຫຼາຍໆ ນັ້ນກໍໝາຍຄວາມວ່ານີ້ຄືຜົນງານອັນຍິ່ງໃຫຍ່ຂອງຜູ້ຈັດງານຂອງເພິ່ນເນາະເຈົ້າທ່ານຜູ້ຊົມ ຂອງງານລະດັບຊາດ. ສ່ວນແອດມິນກໍຖືວ່າເປັນຜູ້ທີ່ໄປເຜີຍແຜ່ເພື່ອໃຫ້ໂລກໄດ້ຮັບຮູ້ກ່ຽວກັບວັນສຳຄັນຕ່າງໆຂອງຊາດລາວ. ເຈົ້າທ່ານຜູ້ຊົມ, ໃນການສະເຫຼີມສະຫຼອງວັນຊາດຄົບຮອບ 50 ປີ ທີ່ຈັດຂຶ້ນໃນວັນທີ 2 ທັນວາ 2025 ທີ່ຜ່ານມານີ້ ຖືວ່າໃນຕອນເຊົ້າກໍໄດ້ມີການເດີນຂະບວນຢ່າງຍິ່ງໃຫຍ່, ສ່ວນວ່າໃນຕອນແລງກໍໄດ້ມີພິທີ ແລະ ກໍຈູດພຸ ພ້ອມທັງບິນໂດຣນໄຟແສງສີ. ແລະ ແນ່ນອນຫຼາຍຄົນສົງໄສວ່າແມ່ນໃຜເປັນຜູ້ທີ່ມາບິນໂດຣນໃຫ້. ມື້ນີ້ແອດມິນເອງກໍຈະມາສະເຫຼີຍພ້ອມດ້ວຍຂໍ້ມູນບາງສ່ວນໃຫ້ກັບທ່ານຜູ້ຊົມໄດ້ຮັບຮູ້ດັ່ງນີ້. ເຈົ້າທ່ານຜູ້ຊົມ, ທີ່ເຫັນຢູ່ຕອນນີ້ແມ່ນວ່າເປັນເຄື່ອງໝາຍກາຊາດຂອງ ສປປ ລາວ. ນີ້ຖືວ່າເປັນການບິນໂດຣນໄຟແສງສີ, ຜົນງານແມ່ນມາຈາກປະເທດຈີນ, ນັ້ນກໍຄືນັກຄົ້ນຄິດປະດິດແຕ່ງ ຫຼືວ່ານັກວິຊາການໃນການບິນໂດຣນຈາກ ສປປ ຈີນ ໄດ້ມາປະດິດຄິດສ້າງຮູບແບບ, ສ່ວນຮູບແບບໂລກອກໂລໂກ້ ເຄື່ອງໝາຍສັນຍະລັກປະຈຳຊາດລາວຕ່າງໆ ແມ່ນຂອງປະເທດລາວ. ສ່ວນວ່າຈີນແມ່ນເປັນຜູ້ມາຈັດທຳມາບິນໃຫ້ ເພື່ອປະກອບໃຫ້ເປັນຮູບແບບສີສັນໄຟແສງສີທີ່ເຫັນແລ້ວສວຍສົດງົດງາມນັ້ນເອງ ທ່ານຜູ້ຊົມ. ດ້ວຍການທີ່ນຳໃຊ້ໂດຣນຫຼາຍກວ່າ 6,000 ເຄື່ອງໃນການບິນໃນຄັ້ງນີ້. ນອກຈາກຈະມີເຄື່ອງໝາຍກາຊາດແລ້ວ, ທ່ານຜູ້ຊົມກໍຈະເຫັນວ່າມີສັນຍະລັກເປັນທຸງຊາດ ແລະ ກໍຂຽນຄຳບັນຍາຍກ່ຽວກັບເລື່ອງການສ້າງຕັ້ງ ສປປ ລາວ ນັບຕັ້ງແຕ່ 2 ທັນວາ ປີ 1975 ມາເຖິງ 2 ທັນວາ 2025 ພໍດີຄົບຮອບ 50 ປີ. ແລະ ນອກຈາກນັ້ນ ທ່ານຜູ້ຊົມກໍຈະໄດ້ເຫັນກ່ຽວກັບຮູບສັນຍະລັກ ບໍ່ວ່າຈະເປັນທັງພະທາດຫຼວງວຽງຈັນ, ປະຕູໄຊ, ນອກຈາກປະຕູໄຊແລ້ວກໍຍັງມີຮູບຊ້າງທີ່ເປັນສັນຍະລັກແຫ່ງລາວລ້ານຊ້າງນັ້ນເອງເຈົ້າ. ທຸກຮູບແມ່ນມີເຄື່ອງໝາຍທີ່ເພິ່ນໄດ້ບິນໂຊ. ສະນັ້ນ ນີ້ຖືວ່າເປັນຜົນງານອັນໂດດເດັ່ນທີ່ເພິ່ນໄດ້ສະຫຼອງມາ ສົມກັບຄຳລໍຖ້າມາ, ການລໍຖ້າຄົບຮອບ 50 ປີ. ທ່ານຜູ້ຊົມເຫັນແລ້ວຍິ່ງໃຫຍ່ອະລັງການແມ່ນບໍ່ເຈົ້າທ່ານຜູ້ຊົມ? ຫຼາຍທ່ານກໍຄົງໄດ້ເຫັນໄປແລ້ວ. ສະນັ້ນ ວັນນີ້ເຮົາກໍໄດ້ມາອະທິບາຍໃຫ້ທ່ານຜູ້ຊົມເຂົ້າໃຈແລ້ວວ່າ ໃຜສົນໃຈທີ່ວ່າຢາກຮູ້ ເຄີຍຖາມມາວ່າເປັນໃຜ ຄົນປະເທດໃດມາບິນໂດຣນໃຫ້. ບອກອີກເທື່ອໜຶ່ງເລີຍ ນັ້ນກໍຄືແມ່ນມາຈາກປະເທດ ສປ ຈີນ ທີ່ມາບິນໂດຣນ ທີ່ມີການຮ່ວມມືກັນກັບທາງ ສປປ ລາວ. ທ່ານຜູ້ຊົມ ຫວັງວ່າຄົງຈະເຂົ້າໃຈ ແລະ ເຄລຍແລ້ວແມ່ນບໍ່ເຈົ້າ? ໂອເຄ ແລະ ຂໍຂອບໃຈອີກເທື່ອໜຶ່ງເດີເຈົ້າທ່ານຜູ້ຊົມ ສຳລັບຄລິບນີ້ເຜີຍແຜ່ໄປເຖິງ 3.6 ລ້ານວິວ. ຫວັງວ່າຄົງຈະມີການເພີ່ມຂຶ້ນ. ການທີ່ມີຄົນເບິ່ງຫຼາຍປານນີ້ ນັ້ນກໍໝາຍຄວາມວ່າກໍໄດ້ມີການໂປຣໂມດປະເທດລາວ, ໂດຍສະເພາະແມ່ນພະທາດຫຼວງວຽງຈັນ, ວັນຊາດທີ 2 ທັນວາ ຫຼືວ່າຮູບທີ່ຂຶ້ນຕ່າງໆ ນັ້ນກໍສື່ໃຫ້ເຫັນວ່າມີຫຼາຍກວ່າ 3.6 ລ້ານຕາທີ່ເຂົາໄດ້ມາເບິ່ງຈາກທົ່ວທຸກມຸມໂລກ. ຕ້ອງຂໍຂອບໃຈຫຼາຍໆ. ສະນັ້ນ ນີ້ຖືວ່າເປັນສິ່ງທີ່ດີໆ. ເຖິງເຮົາບໍ່ໄດ້ມີຫຍັງມອບໃຫ້ກັບປະເທດຊາດບ້ານເມືອງ, ແຕ່ວ່າເຮົາກໍຂໍເອົາການໂຄສະນາຈາກໃຈຄົນນີ້ເນາະເຈົ້າທ່ານຜູ້ຊົມ. ຂອບໃຈທີ່ຕິດຕາມຮັບຊົມ. ສະບາຍດີເຈົ້າ.